ລຸງກໍກິນມາແລ້ວຢູ່ບ້ານດົງມື້ກີ້ນີ້ເນຍ. ໄດ້ກິນຂີ້ເຫຼັກ. ຮະ? ເຂົ້າກ່ອນ ກິນຂີ້ເຫຼັກ. ແມ່ເຮັດກິນ. ແມ່ເວົ້າວ່າຕົ້ມຂີ້ເຫຼັກມື້ວານນີ້ບໍ? ໂດຍ. ໃສ່ແກງແຫຼະ. ຍັງ. ເບິ່ງພີ່ນ້ອງເອີຍ ອັນນີ້ຄືຕົ້ມຈືດແລ້ວ ປັ້ນນ້ຳໄວ້ຮຽບຮ້ອຍແລ້ວ ແຕ່ວ່າແມ່ຂໍຢ່າງໜຶ່ງເດີ ແຕ່ແມ່ຢ່າໄປໃຫ້ໄອ້ຫົວເຮັດເດີ ໄອ້ຫົວເຮັດມັນບໍ່ແຊບ. ເອົາ ເວົ້າຫຍອກໄດ້ແຕ່ໂຕຫັ້ນແຫຼະນາງ ຫຍອກໄອ້ຈັນກໍຫຍອກບໍ່ໄດ້ ຫຍອກເຈົ້າໄດ້ແຕ່ເຈົ້າຫັ້ນແຫຼະ ຄັນແມ່ໜຸ່ມເຮັດນະແຊບ ແຕ່ຄັນເຈົ້າເຮັດຢ່າ ບອກໄວ້ເລີຍ. ບໍ່ຢາກເຮັດດອກ. ຮະ? ບໍ່ຢາກເຮັດຫວາ? ຮູ້ໂຕກໍດີແລ້ວ ຄັນຮູ້ໂຕແລ້ວນະ ຢ່າໃຫ້ໝູ່ເວົ້າຫຼາຍເທື່ອຫຼາຍ. ໜາວໆ ຊິຄືບໍ່ຫາຄູ່ມາກອດແດ່ນ້ອງ? ບໍ່ມີຄົນຮັກ. ຮະ? ບໍ່ມີຄົນຮັກ. ບໍ່ມີຄົນຮັກ. ໂດຍ. ໂອ້ ຜູ້ງາມປານນີ້ກໍບໍ່ມີຄົນຮັກວ່າຊັ້ນວ່າ. ປາຍຝົນຕົ້ນໜາວແລ້ວພີ່ນ້ອງເອີຍ ເຢັນຈ້ອຍໆ ມື້ນີ້ກໍທຳທ່າພາຍຸຊິເຂົ້າ. ທີ່ຈິງມັນກໍເປັນມາສອງສາມມື້ແລ້ວລະເນາະ ເນາະ. ມື້ນີ້ໜາວແຮງກວ່າໝູ່ເນາະຫຼະເນາະ. ໂດຍ. ໜາວບໍ່ນະ? ໜາວ. ໂອ້ຍ ປາກແຕກເບິດແຫຼະ. ໄປເຕະກັບໄກ່ທາງໃດມາ? ຫາກໍມາແຕ່ເສຍຫຍ້າເມື່ອຍ. ມາແຕ່ເສຍຫຍ້າ. ເສຍຫຍ້າຢູ່ໃສ? ເສຍຫຍ້າມັນຕົ້ນ. ຍາມນີ້ຍັງເສຍຢູ່ບໍ່? ເສຍ ເພາະວ່າເຮົາຊິກົນແລ້ວເດ້ໄປຖາງ. ໂອ້ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບມາມື້ນີ້ກໍພໍດີວ່າທາງທີມງານໄດ້ປຶກສາຫາລືກັນແລ້ວ ພີ່ນ້ອງເນາະ ເລື່ອງເຈາະນ້ຳເຈາະໃນ ຕິດຕໍ່ຊ່າງເຈາະເຈົ້າໃໝ່ເນາະພີ່ເນາະ. ແຕ່ເລື່ອງລາຄົງລາຄາກະ ເພິ່ນບອກວ່າຂັ້ນຕ່ຳກະ 19 ລ້ານວ່າຊັ້ນວ່າ ແຕ່ວ່າເຮົາຍັງບໍ່ໄດ້ຄຸຍລາຍລະອຽດ ເພິ່ນວ່າເພິ່ນຊິໃຫ້ຄຳຕອບ ແຕ່ຈິງກະນັດກັນມື້ອື່ນ ແຕ່ວ່າຈັກໜ້ອຍເພິ່ນໂທມາວ່າຊັ້ນວ່າ ຄັນເພິ່ນໂທມາແລ້ວກະ ຄັນເພິ່ນມາໃຫ້ມື້ອື່ນກະດີຄືກັນ ມັນຊິໄດ້ເຈາະນ້ຳເຈາະໃນໃຫ້ນ້ອງເພິ່ນໄດ້ໃຊ້ໄດ້ສອຍ ມັນຈັ່ງບໍ່ຍາກໄປຕັກນ້ຳຕັກໃນຢູ່ຫ້ວຍຢູ່ເຊນັ້ນນະເນາະ. ຢາກໃຊ້ຢູ່ບໍ່ນະ? ຢາກໃຊ້ເນາະ. ໜາວໆ ຊິກະອາບຢູ່ເລີຍນະ ຖາມດີໆ. ຮະ? ໂອ້ ລຸງບໍ່ໄດ້ອາບນະ ເວົ້າແທ້ແລ້ວນີ້ ບໍ່ກ້າຢືນໃກ້ປານໃດພີ່ນ້ອງເນາະ ຢ້ານນ້ອງເພິ່ນໝິ່ນຄາວ. ເອົາ ພີ່ນ້ອງເອີຍ ຈັ່ງໃດກໍກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ເນາະ. ເປີດຄລິບມາກໍຍັງຢູ່ໝ່ອງເກົ່າໝ່ອງເດີມຢູ່ພີ່ນ້ອງເນາະ ພາລະກິດເຮົາກໍຍັງບໍ່ທັນໄດ້ສຳເລັດເສັດສິ້ນ ເລື່ອງເຈາະນ້ຳເຈາະໃນ ທາງລຸງເຮີມ ແລະກະບ່າວບຸນນ້ຳປ່າ ທາງບ່າວໄລ ທາງບ່າວຈັນ ແລະກະທາງບ່າວບຸນສາລະວັນເນາະພີ່ເນາະ. ຫຼາຍຜູ້ຫຼາຍຄົນປຶກສາຫາລືກັນແລ້ວ ຊ່າງເຈາະເຈົ້າໃໝ່ ພໍດີວ່າເອື້ອຍອາລົມດີເພິ່ນຕິດຕໍ່ໃຫ້. ໂອ້ ອາກາດປ່ຽນແລ້ວເປັນໄອ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຄືເອື້ອຍອາລົມດີລາວຕິດຕໍ່ມາໃຫ້ ລາວວ່າຂັ້ນຕ່ຳນະຄື 19 ລ້ານ ແລ້ວກະຍັງບໍ່ທັນໄດ້ຄຸຍລາຍລະອຽດກັນຄັກເນາະ ເນາະ. ຄັນເພິ່ນມາແລ້ວ ເພິ່ນກໍຕ້ອງເບິ່ງສະຖານທີ່ ຫຼືວ່າເບິ່ງໝ່ອງຊິເຈາະຊິເຮັດອີກ ເຮົາກໍບໍ່ຮູ້ວ່າເພິ່ນຊິຕົກລົງລາຄາສະຫຼຸບຊິເທົ່າໃດ ມີແຕ່ວ່າຖ້າຕິດຕາມເບິ່ງ ຖ້າຄຸຍກັນເບິ່ງ ແລ້ວກໍຊິມາແຈ້ງພີ່ນ້ອງເລີຍ. ແຕ່ວ່າໄດ້ມາແລ້ວລະ ອັນວ່າເບີໂທຄຸຍກັນກັບເພິ່ນແລ້ວ ເພາະວ່າເພິ່ນຍັງບໍ່ໄດ້ໃຫ້ຄຳຕອບວ່າຊິມາມື້ອື່ນບໍ່ນະພີ່ນ້ອງເນາະ. ມີແຕ່ວ່າຖ້າຕິດຕາມເບິ່ງນຳກັນ ແຕ່ທາງທີມງານພ້ອມເບິດສູ່ຄົນນັ້ນລະ. ຕິດຕໍ່ທາງໃດກະເພິ່ນກະຄາວຽກຄາງານຢູ່ພີ່ນ້ອງເອີຍ. ບາງເຈົ້າກະເພິ່ນຕິດທຸລະໄປເຈາະທາງອື່ນທາງໄກຢູ່ ຢູ່ໃນຕ່າງເມືອງຊີ້ນະເນາະພີ່ນ້ອງເນາະ. ເພິ່ນກະບໍ່ມີເວລາມາເຈາະໃຫ້ເຮົາ ເຮົາກະຫາເຈົ້າໃໝ່ ແຕ່ວ່າຄຸຍຮຽບຮ້ອຍແລ້ວພີ່ນ້ອງເອີຍ. ມີແຕ່ວ່າໃຫ້ເພິ່ນເຂົ້າມາເບິ່ງຕົວຈິງ ແລ້ວເພິ່ນຊິຕີລາຄາເທົ່າໃດ. ສິ່ງສຳຄັນກະໜາວມື້ນີ້ ບໍ່ໄດ້ເອົາເສື້ອແຂນຍາວມາ ຍັງເວົ້າຢູ່ ໂອ້ ລືມຄັກລືມແນ່ພີ່ນ້ອງ. ຂີ່ລົດໃຫຍ່ມາມັນກໍອຸ່ນຢູ່ຫັ້ນແຫຼະ ພໍລົງຈາກລົດບາດນີ້ເຢັນຈ່ອຍໆເລີຍ. ກິນເຂົ້າໄດ້ລະ? ຍັງບໍ່ໄດ້ກິນເຂົ້າ. ຫາກະມາແຕ່ສວນ ແລ້ວກໍໄປອາບນ້ຳ. ກິນບໍ່ຕົ້ມມາໃໝ່? ກິນບໍ່ມາ? ບໍ່ ລາວເອົາມາໃຫ້. ບໍ່ ລາວເອົາມາໃຫ້ຢູ່. ບໍ່ ລຸງກໍມີຄືກັນ. ບໍ່ໄດ້ມີຫຍັງກິນບໍ່ຊຳມື້ນີ້? ຕຳບັກຖົ່ວ. ຕຳບັກຖົ່ວ. ໂອ້ ປີ້ງຂຽດໝູເດ້ເນາະ ຕຳບັກຖົ່ວເນາະ. ປີ້ງກົບຈັ່ງຊີ້ເນາະ ບໍ່ໄດ້ເນາະ. ໂດຍ. ໂອ້ ຄັກປານຫຍັງແລ້ວພີ່ນ້ອງເອີຍ ຜັກກະແຍງດອກບາດທີນີ້ ໂອ້ຍ. ດີເດີ. ໂດຍ ເອົາ ມານີ້ກ່ອນ ມາຄຸຍກັນອັນເລື່ອງອັນວ່ານ້ຳເລື່ອງໃນນະ ເອື້ອຍລາວເວົ້າແນວໃດເກາະ ອັນວ່າເຮົາຄຸຍກັນນະ. ໂທຖາມທາງເອື້ອຍລາວ ເອື້ອຍລາວໂທຖາມໃຫ້ວ່າ ເພິ່ນຖາມທາງທີມງານກ່ອນ ກໍບອກເອື້ອຍລາວວ່າ ອັນ ເລັ່ງໃຫ້ມື້ອື່ນໄດ້ບໍ່ວ່າ ໂດຍ ແຕ່ເອື້ອຍລາວວ່າ ຊິຖາມເບິ່ງໃຫ້ລາວວ່າ ຄັນ ໂດຍ ແຕ່ວ່າເອື້ອຍເພິ່ນຍັງທັນໄດ້ໃຫ້ຄຳຕອບ ດຽວລາວໂທມາຫາອີກທີເນາະ ໂອເຄ ແຕ່ວ່າຊ່າງເຈາະກໍຢູ່ໃນເຊໂປນເຮົານີ້ແຫຼະ. ໂດຍ ຢູ່ໃນເມືອງເຊໂປນເລີຍເນາະ ໂດຍ ບໍ່ແມ່ນເຈົ້າທີ່ວ່າເຈາະໃຫ້ນ້ອງສົມໃຈຕອນວ່ານັ້ນ ມາຈາກຢູ່ເຊໂປນຄືກັນນັ້ນ. ແຕ່ວ່າ ແຕ່ວ່າຍອມຮັບເພິ່ນເຈາະເລິກອີ່ຫຼີເດ້ ໂດຍ 50 ແມັດພຸ້ນນະ. ໂອ້ ຄັກ ແຕ່ວ່າລາຄາກະສູງຄືວ່າແຫຼະພີ່ນ້ອງເອີຍ. ແຕ່ວ່າລາຄາກະໄດ້ຍິນເອື້ອຍລາວເວົ້າຄ່າວໆມາວ່າຂັ້ນຕ່ຳກະ 19 19 ລ້ານເນາະ ໂດຍ ແຕ່ວ່າມາເບິ່ງຕົວຈິງອີກເທື່ອໜຶ່ງ ໂດຍ ວ່າຊິເທົ່າໃດພີ່ນ້ອງເອີຍເນາະ ໂດຍ ເອົາເບິ່ງນຳກັນ ໃນໃຈກໍຢາກໃຫ້ເຈາະມື້ອື່ນນີ້ແຫຼະ ໂດຍ ເວົ້າງ່າຍໆຊະ ມັນກະຫຼາຍມື້ຫຼາຍວັນ ແລ້ວ ດົນແລ້ວເນາະ ມັນຂະຫຍັບຂະເຍື່ອນມາຫຼາຍເທື່ອຫຼາຍທີແຫຼະ ນັ້ນແຫຼະ ກະ ນ້ອງເພິ່ນຊິໄປຫັ້ນມານີ້ກະຍາກລຳບາກ ຢ້ານທີມງານເຂົ້າມາບໍ່ພໍໜ້າ ຊິແລ່ນເຂົ້າປ່າກໍບໍ່ກ້າເຂົ້າໄປ. ກັບຖະໜົນຫົນທາງ ຟັງເບິ່ງຖະໜົນຫົນທາງນຳແຫຼະ. ໂດຍ ແມ່ນຢູ່ ຕົວນີ້ແຫຼະພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຊິ ທາງອັນວ່າເຂົາເຈົ້າແກ່ດິນມາແລ້ວກະ ມາຖອກຕັນ ມາຖອກຕັນທາງ ເຮັດເປັນໂພນຕະປຸຕະປິຢູ່ພີ່ນ້ອງເນາະ. ມີແຕ່ວ່ານ້ອງຫົວແລ້ວໄປຂຸດເຈື່ອນລົງແຖວນະ ພໍລົດເພິ່ນເຂົ້າມາໄດ້. ໄດ້ບໍ່ນະ? ໄດ້. ໄດ້ຢູ່ ໄດ້ທຸກຢ່າງ ມີແຕ່ໄດ້ກໍໄດ້ ມີຮັບປາກໄວ້ຊື່ ໄດ້ ໄດ້. ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າ ເພິ່ນຍັງບໍ່ເຫັນກອງດິນນະວ່າ ສອງກອງພຸ້ນໃດ໋. ສອງກອງກໍເຮັດມາໜ້ອຍເນາະ ພໍດີລົດເຂົ້າໄດ້ກໍໄປເຮັດໝົດ ໂອ້ຍ ຄັນພໍດີ. ບໍ່ໄຫວບໍ່? ເຈົ້າຕ້ອງໄດ້ຂຸດມາຖົມໝ່ອງເລິກໆ ອັນນຳໄດ໋ ຢ້ານລົດເຮົາໄປຄາຢູ່ໝ່ອງເລິກ ໆ. ວ່າຕິລົດຊາຍບໍ່ໄດ້ຄາ ລົດເພິ່ນ. ເອົາລົດ ຄິດໃນໃຈໄວ້ ຄິດໃນໃຈໄວ້ນີ້ ຫົວຊິອັນວ່າເຈາະໝ່ອງໃດ ຕ້ອງຄິດວ່າເຈາະໝ່ອງໃດ ເຈາະໝ່ອງໃດ ໝ່ອງໂພນພຸ້ນ. ໝ່ອງໂພນນະຄັບລຸງ. ໂດຍ ເອົາລົດເຂົ້າມານີ້ເນາະ ເຈາະຢູ່ຫັ້ນເນາະ ໂພນນັ້ນກໍດິນເຈົ້າບໍ່ຊັ້ນນະ? ໝ່ອງໂພນພຸ້ນເນາະ ເຈາະໝ່ອງແຖວນັ້ນແຫຼະ ແມ່ນຢູ່ດອກ ພີ່ນ້ອງເອີຍ ຄັນວ່າມັນ ອັນນີ້ມັນກໍເວລາຝົນຕົກມາ ມັນຈັ່ງບໍ່ເປື້ອນບໍ່ຫຍັງເນາະ. ເຮົາກໍໃສ່ໃສ່ນ້ຳໃສ່ໃນ ເຮົາກໍໃສ່ຖົງໃສ່ທໍ່ເຂົ້າຫ້ອງນ້ຳຫ້ອງໃນ ໂອ້ຍ ໂອເຄຢູ່ດອກ ພີ່ນ້ອງເອີຍເນາະ. ເອົາ ມັນມີມື້ນັ້ນເຖາະ ເວລາມາມັນຈັ່ງບໍ່ໄດ້ລຳບາກ ເວລາຊິເຂົ້າຫ້ອງນ້ຳຫ້ອງໃນ ແຕ່ລະມື້ນີ້ ໂອ້ຍ ພີ່ນ້ອງເອີຍເນາະ ນ້ຳກໍບໍ່ມີໃຊ້. ເອົາອີ່ຫຼີແຫຼະເນາະ ຫົວເນາະ. ໂດຍ ລຳບາກແດ່ໜ້ອຍໜຶ່ງພີ່ນ້ອງເນາະ. ອັນນີ້ກະທາງທີມງານກໍພະຍາຍາມເລັ່ງຢູ່ພີ່ນ້ອງເອີຍ. ແຕ່ກີ້ກະຍ້ອນວ່າຢາກໄດ້ຖືກ ເວົ້າໄປເວົ້າມາ ກັບມາກັບໄປ ແລ້ວສຸດທ້າຍແລ້ວເຂົາເຈົ້າກໍບໍ່ມາເຮັດໃຫ້ຊ້ຳ. ບັດນີ້ຖືກບໍ່ຖືກກໍເອົາສ່ຳນັ້ນເລີຍແຫຼະ ບັດນີ້ນະ ມີແຕ່ວ່າໄດ້ສ່ຳໃດກໍເອົາສ່ຳນັ້ນເນາະ ວ່າໄດ້ເນາະ. ໂດຍ. ປູກແລ້ວບໍ່ໄດ້ບໍ່ ໝາກແຕງ ໝາກເຕົ້າ ໝາກຖົ່ວ ໝົດເລີຍແຫຼະ. ປູກໝົດແລ້ວ. ລຸງປູກກັບນ້ອງອັນວ່າຈັນມື້ວານນີ້ບໍ່ໄດ້ວ່າລະວ່າ. ບໍ່. ອີ່ແມ່ລາວວ່າ ຢ້ານແຕ່ໄອ້ຫົວເວົ້າແຫຼະລາວວ່າ ຈັ່ງນັ້ນມາມັນຊິຈົ່ມໃຫ້ ແມ່ບໍ່ກ້າປູກດອກລາວວ່າ ໄວ້ໃຫ້ໄອ້ຫົວມັນປູກລາວວ່າ. ໂຕກໍມັນຈົ່ມປານນັ້ນບໍ່ ໂຕກໍໄດ້. ໂອ້ ບໍ່ໄດ້ຈົ່ມແມວ. ເອົ້າ ບໍ່ຈົ່ມ ແມ່ນົມລາວຊິເວົ້າ ແມ່ນົມລາວຊິເວົ້າວ່າ ຢ້ານ ດີແລ້ວຂ້ອຍມີຄົນປູກໄວ້ນະ. ແມ່ນົມລາວວ່າຢ້ານໄອ້ຫົວຈົ່ມ ແມ່ບໍ່ກ້າເຮັດດອກລາວ. ປໍ ຂະໜາດແມ່ນົມຍັງຢ້ານໄອ້ຫົວ ຄິດໃນໃຈ ບໍ່ທຳມະດາ ອຳນາດຫຼາຍເຕີບຢູ່ ຄິດໃນໃຈໄດ້ຫະ. ບໍ່ທຳມະດາ ບໍ່ທຳມະດາ. ໃຜປູກກໍໄດ້. ໄປລຸ້ນຄຸມຊອຍບໍ່? ໄປລຸ້ນຄຸມຊອຍ ເວລາຈະຄ້າຍມາຕາລຸກເປັນໄຟວາບໆຢູ່ຕາ. ໂອ້ຍ ພີ່ນ້ອງເອີຍ ຕາໃຫຍ່ໆຊັ້ນລະ. ບໍ່ເຄີຍໃຫ້. ບໍ່ເຄີຍໃຫ້ໃຜ. ໂອ້ ເວົ້າຄືໜາວຂີ້ມູກໃສໄຫຼທີ່ເພິ່ນສືບປີດໆຢູ່ນັ້ນ. ໂອ້ຍ ອາກາດ ບໍ່ໃຫ້ແລ້ວ ມີແຕ່ນັ່ງໄຫ້. ແຕ່ວ່າຟັງເບິ່ງມື້ອື່ນແລ້ວດູ. ໂດຍ ຟັງເບິ່ງມື້ອື່ນເນາະ. ຄຳຕອບນຳກັນອີກທີເນາະ. ໂດຍ ໂດຍ. ເລື່ອງນ້ຳເລື່ອງໃນ ອົດໃຈລໍ ບໍ່ເກີນພາຍໃນເດືອນນີ້ດອກ ຢ່າງຊ້າ. ມື້ນີ້ກໍວັນທີເທົ່າໃດ? ວັນທີ 20 ບໍ່ມື້ນີ້ນະ? ວັນທີ 19. ວັນທີ 19. ໂດຍ. ໂທ ຍັງອີກ 10 ປາຍມື້ ໂທ ທັນວ່າ ເກີນເດືອນນີ້ເກີນ ອີກ 10 ປາຍມື້. ໂດຍ ຍອມແລ້ວຂ້ອຍ ກໍໃຈລໍ ໃຈລໍ. ເອົາ ມີແຕ່ວ່າຕາມນັ້ນແຫຼະເນາະ ວ່າໄດ້ເນາະ ສະເນາະ. ຂອບໃຈຫຼາຍໆເນາະ ພີ່ນ້ອງເອີຍ ຈັ່ງໃດກໍບຸນຂອບຄຸນຫຼາຍໆເນາະ ເຂົ້າມານີ້ ເບິ່ງພີ່ນ້ອງ ໄປ ມີໃຜຢູ່ເຮືອນແດ່ນາງມື້ນີ້? ແມ່ ແມ່ແລ້ວກະຈັນ. ຂ້ອຍເຫັນໜຶ້ງເຂົ້າຄວັນກຸ້ມຢູ່. ເອົ້າ ບໍ່ແມ່ນຫຍັງດອກ ບໍ່ໄດ້ຢາກເຂົ້າດອກ ຢາກຜິງໄຟເດ້ນີ້ ບໍ່ແມ່ນຫຍັງ ມັນໜາວ ຢາກຜິງໄຟ. ໃສ່ເຮີ້ຍ ໄປ ພາຂຶ້ນໄປເດີ ໜາວອີ່ຫຼີບໍ່ໄດ້ເຮີ້ຍ. ໂດຍ. ເອີ ໄປຜິງໄຟນຳລາວພຸ້ນແຫຼະ. ໂດຍ. ນັ່ງເຝົ້າກອງໄຟຖືກຕ້ອງຢູ່ດອກຍາມນີ້. ເອີ ເນາະ ມີມັນແກ້ວເນາະ ບໍ່ໄດ້ເນາະ ໝົກໄປນຳເນາະ ໝົກໃນມະຂາມນະ ໝົກໃນມະຂາມ. ຍາມນີ້ບໍ່ມີມະຂາມນະ ຍາມນີ້ນະ. ໄດ້ແລ້ວນີ້ ໝໍ້ແລ້ວເນາະ. ເອີ ໂອ້ ຢ່າບອກເດີວ່າແມ່ໜຸ່ມຫາແຕ່ມາແຕ່ສວນນະ ໜຶ້ງເຂົ້າເລີຍ. ເອົາ ສະບາຍດີເດີແມ່ເດີ. ຮະ? ປຸກອາຈານເບິ່ງມັນເມື່ອຍເສຍຫຍ້າມັນຕົ້ນນອນ. ໂອ້ ມາບັນຍາກາດດີ ຫຼັບເລີຍ ອີຫຼ້ານ້ອຍເຮົາພຸ້ນ. ວ່າຫຼັບກະຈັກແນວໃດພີ່ນ້ອງເອີຍ ຕິງໄວໆຢູ່ຫັ້ນນະ ແມ່ນຫຼັບພຸ້ນນະ ຫົວອິກໆຢູ່. ເມື່ອຍຕິເພິ່ນເນາະ. ເອົ້າ ຍາມນີ້ກະໄດ້ເສຍບໍ່ຊະແມ່ ຫຍ້າມັນກະໄດ້? ໂດຍ. ເອີ ເຮົາຊິກົນແລ້ວ ເຮົາກໍຕ້ອງໄປເສຍຫຍ້າກ່ອນ. ໂດຍ. ໂອ້. ໃຫ້ມັນແຕກ ຄືໄປຖາງເຄືອຖາງຫຍັງອອກຊີ້ເນາະ. ໂດຍ. ເອີ ໄປນຳກັນເບິດເລີຍມື້ເຊົ້ານີ້. ໂດຍ ສາມຄົນ ສາມສາວ. ໂດຍ. ເອີ ເອົາ ທັງເຂົາບ່າວຈັນເຂົ້າມາແລ້ວບໍ່ແມ່ມື້ນີ້? ບ່າວບຸນສາລະວັນ ຍັງບໍ່ທັນເຫັນບໍ່ຫົວ? ໂດຍ. ໂອ້ ເພິ່ນໄປໃສວະ? ເມື່ອຍເອົາມາຈັດນີ້ນະ. ເອີ ໃຫ້ນ້ອງນອນໂລດ ເມື່ອຍແລ້ວຫັ້ນເນາະ. ຜູ້ສາວວຽງເດ້ ມາຍັງບໍ່ທັນໄປໃສຈັກເທື່ອ. ໄປມື້ນີ້ລອງເບິ່ງຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າໜາວອີ່ຫຼີເນາະແມ່ ມື້ນີ້ເຢັນໆເນາະແມ່ເນາະ. ໂດຍ. ເອີ ໄຄຢູ່ດອກ ເຮືອນກະແອ້ມຄັກຢູ່. ຄັນຄືແຕ່ກີ້ນີ້ ໂອ້ ລົມພັດຊີ້ ສັງກະສີຕ່ຳໆໆແລ້ວ ສັງກະສີຕີກັນແລ້ວພີ່ນ້ອງເອີຍ. ອຸ້ຍ ໜາວ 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 ໜາວແຮງອີ່ຫຼີ. ມັນກະເຢັນໂພດອີ່ຫຼີເນາະມື້ນີ້ນະພີ່ນ້ອງເອີຍ. ປົກກະຕິ ລົມແຮງ. ເອົ້າ ເຂົ້ານັ້ນ ຖາມອີ່ຫຼີ ອາບນ້ຳຢູ່ມື້ເຊົ້ານີ້ເຮີ້ຍ? ອາບບໍ່? ໂອ້ຍ ຢ່າມາຕົວະ ຢ່າມາຕົວະ. ເອົ້າ ມາແຕ່ສວນແລ້ວກໍໄປອາບນ້ຳ ໃຜຊິບໍ່ອາບນ້ຳ? ບໍ່ ມື້ເຊົ້າອາບນ້ຳ ນີ້ເດ້ ລຸງບໍ່ໄດ້ອາບນ້ຳມື້ເຊົ້າ ໜາວແຮງບໍ່ໄຫວ. ໜາວສ່ຳໃດກໍຕ້ອງອາບ. ບໍ່ນະເວີຍ ອາບຕອນຄືນ ອາບຕອນແລງຢ່າງດຽວ ຕອນເຊົ້າບໍ່ອາບເລີຍເຮີ້ຍ. ເຮີ້ຍ. ເຮີ້ຍ. ພຸ້ນ ບໍ່ສະບາຍ ອາກາດປ່ຽນຫັ້ນເດ້ເນາະ. ເອີ ໜາວໆຊີ້ເດ້ ອັນຄືອັນວ່າ ເວົ້າຂໍໂທດນຳ ຄືຖ້າພໍ່ຢູ່ຂ້າງໃນນີ້ກະ ລາວບໍ່ໄດ້ຢາກໄດ້ຜ້າຫົ່ມຜ້າແພບໍ່ນະ? ມີຢູ່ບໍ່? ໄດ້ຖາມລາວບໍ່? ລາວຂຽນຈົດໝາຍມື້ວານນີ້ໃຫ້ບ່າວບຸນກັບເຂົາໃຫ້ຫາຂອງຝາກ. ສະບາຍດີ ເລີຍ ສະບາຍດີ. ໃຫ້ຫາຂອງຝາກໄປ ຫາແນວກິນ. ຢາກໄດ້ເຂົ້າເຈົ້າ ແລ້ວກໍອັນນັ້ນ ໝາກແຂ້ງ ແລ້ວກໍໝາກເຂືອ ອໍ ໝາກກ້ວຍ. ອໍ ເອົາໝາກກ້ວຍມັນເອົາເຂົ້າບໍ່ໄດ້ເດ້ ຊິເອົາເຂົ້າຈັ່ງໃດຊັ້ນລະ? ເອົາເຂົ້າບໍ່ໄດ້ກໍບໍ່ເປັນຫຍັງ ເອີ ຫາແນວທີ່ເອົາເຂົ້າໄດ້. ເອົາໝາກເຂືອໝາກແຂ້ງອີ່ຫຍັງຊີ້ເນາະ ເຂົ້າເຈົ້າ. ອໍ ວ່າໄງກໍຄືຢູ່ໃນຫັ້ນນະ ຄັນເຂົ້າເຈົ້າມັນກໍນານເບິດແດ່ຊີ້ນະ. ທີ່ຈິງມັນກໍມີດອກເພິ່ນໃຫ້ກິນ ແຕ່ວ່າມັນກໍບໍ່ອີ່ມບໍ່ເຕັມນີ້ແຫຼະເນາະແມ່ເນາະ. ໂດຍ. ມັນບໍ່ຄືນີ້. ແລະເດືອນໃດເພິ່ນຊິຍ້າຍຂຶ້ນມາແກ້ງຄັນແມ່? ວ່າເດືອນ 3. ເດືອນ 3 ເດືອນ 3 ປີໜ້ານີ້ເນາະ. ໂດຍ. ເອີ ຄັນມາແກ້ງຄັນກໍໄຄແດ່ພີ່ນ້ອງ ມັນກໍຊິໃກ້ແດ່ ເວົ້າງ່າຍໆຊະ ມັນຢູ່ທາງອອກວິລະນີ້ ຂີ່ລົດຈັກໄປກໍໄດ້ນະ. ແຕ່ວ່າເພິ່ນຕັດສິນແລ້ວບໍ່ແມ່ ຄະດີທ້າວພໍ່ລາວ? ຕັດສິນແລ້ວ 5 ປີ. 5 ປີ. ໂດຍ. ແຕ່ລາວເຂົ້າໄປຢູ່ຫັ້ນນະ 3 ປີແລ້ວ. ໂດຍ. ກໍຊິຂຶ້ນມາຢູ່ແກ້ງຄັນປະມານປີ 2 ປີເນາະ. ໂດຍ. ເອີ ກໍວິດລະ ຈັກໜ້ອຍກໍອອກມາ ບາດນີ້ກໍສະບາຍລະ ເຮືອນກໍອັນນີ້ແຫຼະເນາະ ຫ້ອງນ້ຳກໍມີ ແຕ່ນ້ຳນະ ມື້ອື່ນວ່າຊິພາກັນໃຫ້ເຂົາເຈົ້າມາເຈາະນ້ຳນະ. ໂດຍ. ແຕ່ວ່າທັງນີ້ທັງນັ້ນກໍຈັກເພິ່ນຊິວ່າງໃຫ້ບໍ່ຫັ້ນນະ ເພິ່ນຍັງບໍ່ທັນໃຫ້ຄຳຕອບຊ້ຳ ແຕ່ວ່າໃຫ້ເພິ່ນເລັ່ງໃຫ້ມື້ອື່ນວ່າ. ຄຸຍກັບເພິ່ນມື້ກີ້ຢູ່ບ້ານດົງຫັ້ນ ກໍເລີຍມີແຕ່ວ່າ ນີ້ແຫຼະ ນຶກວ່າບ່າວບຸນເພິ່ນເຂົ້າມາໄດ້ ຍັງບໍ່ທັນເຂົ້າມາຊະເນາະ. ບ່າວບຸນ ບ່າວຈັນຍັງບໍ່ທັນໄດ້ມາຊ້ຳພີ່ນ້ອງເອີຍ ມາແຕ່ອາຈານລາວ. ໂດຍ. ຂີ່ລົດອັນຕາກລົມສັດດິດໆໄປຢູ່ພີ່ນ້ອງເອີຍ ມື້ກີ້ນີ້. ບໍ່ໄດ້ກິນເຂົ້າ. ຮະ? ບໍ່ ລາວບໍ່ໄດ້ກິນເຂົ້າ. ລຸງກໍກິນມາແລ້ວຢູ່ບ້ານດົງມື້ກີ້ນີ້. ໄດ້ກິນຂີ້ເຫຼັກ. ຮະ? ເຂົ້າກ່ອນ ກິນຂີ້ເຫຼັກ ແມ່ເຮັດ ແມ່ເວົ້າວ່າຕົ້ມຂີ້ເຫຼັກມື້ວານນີ້ບໍ? ໂດຍ. ໃສ່ແກງແຫຼະ? ຍັງ. ເບິ່ງພີ່ນ້ອງເອີຍ ອັນນີ້ຄືຕົ້ມຈືດແລ້ວ ປັ້ນນ້ຳໄວ້ຮຽບຮ້ອຍແລ້ວ ແຕ່ວ່າແມ່ຂໍຢ່າງໜຶ່ງເດີ ແຕ່ແມ່ຢ່າໄປໃຫ້ໄອ້ຫົວເຮັດເດີ ໄອ້ຫົວເຮັດມັນບໍ່ແຊບ. ເອົາ ເວົ້າຫຍອກໄດ້ແຕ່ໂຕຫັ້ນແຫຼະນາງ ຫຍອກໄອ້ຈັນກໍຫຍອກບໍ່ໄດ້ ຫຍອກເຈົ້າໄດ້ແຕ່ເຈົ້າຫັ້ນແຫຼະ ຄັນແມ່ໜຸ່ມເຮັດນະແຊບ ຄັນເຈົ້າເຮັດຢ່າ ບອກໄວ້ເລີຍ. ບໍ່ຢາກເຮັດດອກ. ຮະ? ບໍ່ຢາກເຮັດຫວາ? ຮູ້ໂຕກໍດີແລ້ວ ຄັນຮູ້ໂຕແລ້ວນະ ຢ່າໃຫ້ໝູ່ເວົ້າຫຼາຍເທື່ອຫຼາຍ. ບໍ່ ແຊບຄືກັນຫັ້ນແຫຼະ ແຕ່ເວົ້າຫຍອກຊື່ໆດອກຫົວ. ຄັນບໍ່ມີໂຕກໍບໍ່ມ່ວນໄດ໋ ຢູ່ໃນເຮືອນນີ້ ເວົ້າອີ່ຫຼີ. ເອົ້າ ມື້ນັ້ນໂຕໄປຫຼິ້ນເຮືອນນັ້ນ ເຂົາຕາມຫາໂຕຈົນວ່າທົ່ວບ້ານມື້ນັ້ນນະ ຫົວໄປໃສ ຫົວໄປໃສ ເຫັນແຕ່ນາງນີ້ກໍເວົ້ານຳລາວບໍ່ເປັນເນາະ. ຂ້ອຍຊິໄປອີກ. ໄປແມ້ ໜາວໆ ຊິໄປໂລດລະ ໄປໂລດ ໄປໂລດ. ເອົາ ໄປຫຼາຍ. ມື້ໄປເສຍຫຍ້າມັນຕົ້ນອີກ. ມື້ໄປເສຍຫຍ້າມັນຕົ້ນ ໄປແຕ່ເຊົ້າບໍ່ແມ່? ໄປແຕ່ຈັກໂມງ? ໄປແຕ່ອັນນັ້ນ 7 ໂມງຫັ້ນແຫຼະ 6 ໂມງຫັ້ນ. ປະມານທ່ຽງບ່າຍກໍມາເນາະ. ໂດຍ. ຫຼາຍເຕີບຢູ່ບໍ່ແມ່ມັນປີນີ້? ນາຍັງບໍ່ໄດ້ງາມເລີຍລູກເອີຍ ປີນີ້ຫັ້ນ. ຄືຝົນຄືດີຢູ່ເນາະແມ່ເນາະ ແຕ່ວ່າມັນບໍ່ງາມເນາະ. ໂດຍ. ຝົນດີຫຼາຍມັນກໍບໍ່ງາມ ມັນບວມບໍ່ ຫຼືວ່າແນວໃດນະ ບວມນ້ຳນະ. ເອົາ ໄອ້ວຸດບໍ່ໄດ້ມາບໍ່? ບໍ່ແມ່ນ ລາວຊື່ບຸນຫຼືຊື່ບຸດ? ບຸນ. ຊື່ບຸນບໍ່? ນ້ອງບຸນ. ແຕ່ລາວໃຫ້ເອີ້ນຊື່ບຸດ. ລາວໃຫ້ເອີ້ນຊື່ບຸດ. ຊື່ນ້ອງຫັ້ນນະເອີ້ນບຸນ. ເອີ້ນບຸນ. ລາວບໍ່ໄດ້ມາບໍ່ມື້ນີ້? ບໍ່ ລາວຢູ່ເຮືອນ. ລໍກັດໄດ້ບີ ໄໝ້ໝໍ້ແລ້ວ. ພີ່ນ້ອງເອີຍ ວ່າຈະຄຸຍກັນໄຟຈົນວ່າໄໝ້ໝໍ້ຈົນໄດ້ກິນ ຍັງເກືອບໄໝ້ ວ່າງ່າຍຊະ. ໂອ້ຍ ຊັ້ນນະແມ່ນໄດ້ກິນເຂົ້າຈີ່ ຫອມຫ່ວຍໆແລ້ວ. ໝາກຖົ່ວນີ້ປູກໝາກຖົ່ວໄຮ່ບໍ່ແມ່? ໂດຍ. ຢູ່ສວນຫັ້ນ ສວນມັນຕົ້ນຫັ້ນ. ໂດຍ ມີຫຍັງຄືເຫງົາແທ້ນາງ? ບໍ່ ຫຍັງຄືເຫງົາແທ້? ບໍ່ສະບາຍ. ບໍ່ສະບາຍບໍ່? ສຽງຢູ່ຮູຄໍພີ່ນ້ອງເອີຍ ໄອອາແຮກອາແຮກຢູ່. ບໍ່ແມ່ນຫິວເຂົ້າບໍ່ຈັກ? ບໍ່. ຮະ? ກິນແລ້ວ ລາວມາແຕ່ສວນ ລາວກິນແລ້ວ. ບໍ່ໄດ້ຊື້ຫຍັງມາຝາກ ມີແຕ່ມາມ່າເດ້. ບໍ່ເປັນຫຍັງ. ລົງມາເອົາມາມ່າບໍ່? ລົງມາເອົາແມ. ບືນລົດເລີຍ ບໍ່ໄດ້ເອົາ ບໍ່ໄດ້ໃຫ້ມື້ນີ້ເດ້. ໂດຍ. ພີ່ນ້ອງເອີຍ ຜູ້ມາແຕ່ໄຮ່ແຕ່ສວນບໍ່ນັ້ນນະບຸ ພີ່ນ້ອງເນາະ. ເອີຍ ພະລາດບັນໄດລົງນີ້ກໍພໍແຮງອີກແຫຼະ. ລົງມາເຖາະແມ່. ໄອ້ຫົວວ່າບໍ່ຢາກເຕັ້ນຂ້າມຫົວ ຍັງໃຫ້ລົງມາໄວຢູ່ ເຫັນບໍ່? ອ້າຍ ເມື່ອຍເດ້ ເຈັບແຂ້ງເຈັບຂາເດ້. ເອົາໄວ້ຕົ້ມກິນຍາມໜາວໆຕອນເຊົ້າ. ໂອ້ ຕົ້ມມາມ່າສົດກໍແລບແລ້ວຍ້ອນຢູ່ເດ້ພີ່ນ້ອງເອີຍ. ປູກແລ້ວເບິດແລ້ວເນາະນາງເນາະ. ໂຕບໍ່ທັນໄດ້ໃສ່ຂີ້ແບ້ກໍປູກແລ້ວບໍ່ຫົວ? ບໍ່ມີຂີ້ແບ້ນະ ບໍ່ໄດ້ປູກເນາະ. ປູກແລ້ວ. ໂດຍ. ໃສ່ລະ ນ້ອງເອີຍ ມື້ນີ້ທາງເຂົ້າເຮືອນນ້ອງກໍເປື້ອນ ເພາະຝົນຕົກ. ໂອ້ຍ ໜາວ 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 ໜາວ. ເອົາລະ ເອົາໄວ້ຕົ້ມກິນ. ໂດຍ. ບໍ່ສະບາຍກໍຍັງລຸກມາຢູ່ເນາະ ກໍຢູ່ໝ່ອງນອນ ແກ້ມແດງປານໝາກຂີ້ຄວນ. ເອົາອີ່ຫຼີເດ້ພີ່ນ້ອງເອີຍ ລົມພັດຍາມນີ້ ຈັກໜ້ອຍແກ້ມກໍແຕກ ປາກກໍແຕກແລ້ວ. ເອົາ ໜາວ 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 ບໍ່ໄຫວ. ມື້ເຊົ້າໄປແຕ່ຈັກໂມງນາງ? ໄປເຊຍຍາເນາະ. ບໍ່ໄດ້ງໍແງລະຫວາ ໄປກໍໄດ້? ບໍ່ໄດ້ງໍແງບໍ່? ບໍ່ໄດ້ໄຫ້ໄປບໍ່? ນີ້ໂຕນັ້ນແຫຼະຊິໄຫ້ນະ ໂຕໄຫ້ໄປແນ່ໆ ແຫຼະ ແບບ ອີຫຍັງຕ້ອງມາຄຸມໃຫ້ເຮົາໄປຍາມນີ້ ໜາວກໍໜາວ. ງໍແງແນ່ໆເລີຍໂຕນະ. ໂອ້ຍ ແຊບພີ່ນ້ອງເອີຍ. ມາເດີ ກິນໝາກຖົ່ວ. ອັນນີ້ນີ້ຄືໝາກຖົ່ວໜຶ້ງຫຼືຖົ່ວຕົ້ມນາງ? ໜຶ້ງບໍ່? ໜຶ້ງບໍ່? ບໍ່ແມ່ນຕົ້ມແມ່ນເນາະ? ຕົ້ມບໍ່? ຕົ້ມ ຕົ້ມບໍ່? ທີ່ຈິງມັນຕ້ອງຕົ້ມໃສ່ເກືອໜ້ອຍໜຶ່ງ ມັນຈັ່ງລົດຊາດມັນຈັ່ງນີ້ ຈືດໂພດນະ. ເອົາ ໂອເຄພີ່ນ້ອງເອີຍ ຂໍອັນໂຕກິນອັນວ່າຖົ່ວກ່ອນ ມັນບໍ່ຖະໜັດ ກິນໄປນຳເວົ້າໄປນຳ. ເອົາ ສະບາຍດີເດີສາວນາງເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເນາະ ພໍດີວ່າທາງທີມງານກະຫາຊ່າງເຈາະມາໄດ້ແລ້ວເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າຖ້າລໍຄຸຍເລື່ອງລາຄົງລາຄາ ນັດມື້ນັດໝາຍກັນມາ ວ່າມື້ໃດເນາະພີ່ນ້ອງເນາະ. ໃນໃຈຢາກໃຫ້ເພິ່ນມາມື້ອື່ນນີ້ແຫຼະ ເພາະວ່າມັນຫຼາຍມື້ຫຼາຍວັນແລ້ວ. ເອົາ ພີ່ນ້ອງເອີຍ ຜູ້ພີ່ນ້ອງທີ່ວ່າເພິ່ນໃຫ້ລຸງລົງໄປເຄຍການເຄຍງານຢູ່ທາງພະລານໄຊ ໃຈເຢັນໆເດີພີ່ນ້ອງເດີ ຈັ່ງໃດກໍໄດ້ລົງໄປ ຈະເຮັດໃຫ້ນ້ອງເພິ່ນ ໃຫ້ລຸງໜວດຈັດການກ່ອນຢູ່ພຸ້ນກໍໄດ້ເນາະ. ເອົາ ດຽວຈັ່ງວ່າກັນອີກເທື່ອໜຶ່ງ ອັນນັ້ນກໍໄດ້ເນາະພີ່ນ້ອງເນາະ. ບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມເນາະ. ໄປແລ້ວພີ່ນ້ອງ ບາຍບາຍເດີ ສະບາຍດີ.